ເອົາ ພີ່ນ້ອງເອີຍເນາະ ເປີດພາບມາກໍຢູ່ເຮືອນຢູ່ຊານມື້ນີ້ ລໍຖ້າທາງບ່າວເຈັບເພິ່ນໄປງານດອງ ງານດອງຫຼານເພິ່ນ ພີ່ນ້ອງເອີຍ. ບ່າວເຈັບເພິ່ນກຳລັງເດີນທາງມາ ພີ່ນ້ອງເນາະ. ພໍດີໃນລະຫວ່າງຖ້າບ່າວເຈັບ ກະມີແຂກມາຢ້ຽມມາຢາມເຖິງບ້ານ ເຖິງເຮືອນເຖິງຊານເລີຍ. ປຶບໂຊ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ໂຊ ມື້ນີ້ຍັງບໍ່ທັນໄດ້ອອກເດີນທາງໄປທາງໃດພີ່ນ້ອງ. ລໍຖ້າທາງບ່າວເຈັບເພິ່ນມາແຕ່ງານດອງຫຼານເພິ່ນ ເພາະວ່າອາຕູນກໍຂີ່ລົດນຳເພິ່ນແດ່ ອາໄສນຳເພິ່ນ ໄປຫຼາຍຄັນກໍຊິເປືອງ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ແຂກຄົນສຳຄັນທີ່ວ່າກໍເປັນໄປບໍ່ໄດ້ນອກຈາກນີ້ ສະບາຍດີເດີ. ປະໂທ ເອົາ ໄມ້ໃສ່ບໍ່ ຜູ້ໃດຜູ້ໜຶ່ງກໍໄດ້ ເອົາໃສ່ກໍໄດ້. ເປັນຈັ່ງໃດມາຈັ່ງໃດນີ້? ກະມາຫຼິ້ນ ຄິດຮອດພວກອ້າຍເອື້ອຍ ກໍເລີຍວ່າມາຫຼິ້ນ. ຄິດຮອດມາຫຼິ້ນ. ໂດຍ. ຍ່າງມາບໍ່? ໂດຍ. ຍ່າງມາແຕ່ເຊົ້າ. ກິນແລ້ວເຂົ້າ? ກິນແລ້ວ ກິນຢູ່ເຮືອນອ້າຍເມື່ອກີ້. ເນາະ ເມື່ອກີ້ນີ້ພໍດີບ່າວຕູນບໍ່ໄດ້ຖ່າຍພີ່ນ້ອງ ບໍ່ໄດ້ຖ່າຍບໍ່ໄດ້ຫຍັງ ເພາະວ່າເດັກນ້ອຍຫຼາຍ ບ່າວຕູນຊິຖ່າຍກໍຈັກຜູ້ປະເປື່ອຍ ຈັກຜູ້ແລ່ນນັ້ນແລ່ນນີ້ ກໍເລີຍໃຫ້ທາງນ້ອງເພິ່ນກິນເຂົ້າຊະ. ພໍດີນ້ອງບອງເພິ່ນແຕ່ງພາເຂົ້າໃຫ້ກິນ. ອາຫານບໍ່ແຊບຂໍໂທດເດີ. ແຊບຢູ່. ຄືນ້ອງຢູ່ເຮືອນບໍ່ເຄີຍກິນແຊບປານນີ້. ຂອບຄຸນ ຂອບຄຸນຫຼາຍໆທີ່ມາຢ້ຽມມາຢາມເດີ. ໂດຍ. ນ້ອງກໍຂອບຄຸນທີ່ອ້າຍ ນ້ອງກໍຂອບໃຈຫຼາຍໆທີ່ອ້າຍແຕ່ງພາເຂົ້າໃຫ້ກິນ. ຄືວ່າມື້ນັ້ນວ່າມີໄດ້ປູກຜັກຢູ່ເຮືອນ ກໍບໍ່ເຫັນເອົາຜັກມາໃຫ້ແດ່ ຢາກກິນຜັກນີ້. ອ້າວ ເອົາໄປໃຫ້ແລ້ວເດ້ ມື້ອ້າຍມາມື້ນັ້ນ ອ້າຍວ່າຄາ ວ່າຊິລົງໄປປະລາຍ ກໍເກັບລົກໄວ້ ແລ້ວອ້າຍວ່າຄາ ກໍເລີຍໃຫ້ເຂົາ ກໍເລີຍວ່າເອົາໄປຂາຍຊະ ພໍໄດ້ຊື້ເຂົ້າໂລກິນ. ໄດ້ເກັບໄວ້ແລ້ວ. ເກັບຕອນໃດ? ເກັບແລ້ວ ເກັບໄວ້ແບບອັນນັ້ນນະ ທຳອິດວ່າຊິຂາຍ ກໍເລີຍເຮັດອ້າຍຕູນວ່າຊິໃຫ້ອ້າຍຕູນ ບອກໃຫ້ອ້າຍຕູນໄປເອົາຜັກ ອ້າຍຕູນວ່າບໍ່ໄປເອົາ ກໍເລີຍຂາຍເລີຍ. ພໍດີນ້ອງເພິ່ນມາ ເພິ່ນວ່າ ຕາມທີ່ບ່າວຕູນໄດ້ຍິນນ້ອງບອງເພິ່ນເວົ້າວ່າ ນ້ອງເພິ່ນວ່ານ້ອງມີວຽກແບບ ແຕ່ວ່າບ່າວຕູນຖາມນ້ອງເພິ່ນບໍ່ຕອບ ບໍ່ບອກ ແຕ່ນ້ອງເພິ່ນໄປກະຊິບບອກນ້ອງບອງວ່າມີວຽກຢາກໃຫ້ຊ່ອຍວ່າຊັ້ນ. ວຽກຫຍັງ ຊິຖາມແທ້ໆ ວຽກຫຍັງແບບຢາກໃຫ້ຜູ້ອ້າຍຊ່ອຍ? ຢາກໃຫ້ອ້າຍຊື້ຢາໃຫ້ ນ້ອງບໍ່ສະບາຍ. ມັນບໍ່ແມ່ນແບບນັ້ນນະ ທີ່ອ້າຍໄດ້ຍິນນະ ມັນແມ່ນແບບນັ້ນ. ໂອ້ ທາງຜູ້ໃຫຍ່ເພິ່ນ ມີຜູ້ໃຫຍ່. ໂດຍ ຢາກຊື້ລົດຖີບໃຫ້ ກໍເລີຍວ່າ ເພິ່ນກໍເລີຍວ່າໃຫ້ບ່າວຕູນຫັ້ນພາໄປ ແນວລາວວ່າໃຫ້ຕິດຕໍ່ໃຫ້ແຕ່ເຊົ້າແລ້ວ ທຳອິດນ້ອງກໍ ຜູ້ໃຫຍ່ໃຫ້ບ່າວຕູນພາໄປ. ໂດຍ. ແນວນັ້ນບໍ່? ໃສ່ເບິ່ງ ຢ້ານຕົວະບໍ່ຈັກ. ບໍ່ ເຂົາໂທມາເມື່ອກີ້ນີ້. ໂທມາບອກໃຫ້ບ່າວຕູນພາໄປ. ເຈີ ເຈີ ແຕ່ລາວໃຫ້ສົ່ງແລ້ວບັນຊີ ສົ່ງບັນຊີແລ້ວ ແຕ່ຕິດຕໍ່ຫາລາວບໍ່ໄດ້ ລາວໃຫ້ສົ່ງແລ້ວບັນຊີ. ເດ້ ກໍສົ່ງແລ້ວບັນຊີ ແຕ່ໂທບໍ່ຮັບ ລາວໃຫ້ສົ່ງບັນຊີ. ໂອ້ ໃສ່ເບິ່ງ ຊິອ່ານໃຫ້ເບິ່ງ ຊິອ່ານໃຫ້ເບິ່ງ. ຄືວ່າມີແຕ່ເຈົ້າໂທຫາເຂົານີ້. ຂ້ອຍໂທຫາລາວ. ໂອ້ ເນາະ. ເພາະວ່າຂ້ອຍໂທແບບລາວວ່າມີຫຍັງກໍໂທມາ ລາວວ່າ ລາວເວົ້າເອງວ່າ ແຕ່ນ້ອງກໍບໍ່ໄດ້ຂໍດອກ ລາວວ່າຊິຊື້ເອງລົດຖີບອີ່ຕົ້ນ ເຫັນນ້ອງຍ່າງໄປຕະຫຼາດໄປຊື້ເຂົ້າ. ແມ່ນບໍ່? ລາວກໍວ່າໂທຫາກໍໄດ້ ເຂົາບໍ່ເຊື່ອ. ຄືວ່າມີແຕ່ນ້ອງໂທຫາເຂົານີ້ ເຂົາບໍ່ໄດ້ໂທຫານ້ອງ. ກໍມັນນ້ອງຊິໂທ ລາວທຳອິດຫັ້ນນ້ອງໂທຫາລາວ ດີລາວວ່າໃຫ້ໄປເບິ່ງລົດຖີບ ດີໄປເບິ່ງ ໄປເບິ່ງແລ້ວລາວກໍວ່າ ເອີ ເອົາຄັນເທົ່າໃດກໍໄດ້ ພໍດີມາ ເຂົາວ່າພໍດີຖືກເທົ່າໃດເງິນບາດ ຖືກລະ 1700 800 ແລະ ນີ້ເທົ່ານັ້ນ ເພິ່ນກໍວ່າ ເອີ 1500 ໄດ້ບໍ່? ເອີ ແນວນັ້ນກໍໄດ້ ເຈົ້າຂອງຮ້ານວ່າ ມີແຕ່ນັ້ນກໍຖ້າເລີຍ ແຕ່ເຊົ້າບໍ່ທັນໄດ້ເມືອເຮືອນ ກໍເລີຍຖ້າເລີຍ ຄິດວ່າລາວຖ້າລາວໂທມາ ບໍ່ໂທນີ້ລາວກໍບໍ່ຮັບ. ແບບນີ້ເດີ ມີໃຜກໍຕາມ ໂດຍ ແຊັດຫາໂທມາ ເຮົາບໍ່ຮູ້ວ່າເພິ່ນຊິຈິງຈັງບໍ່ ຫຼືເພິ່ນຢາກຫຍອກເຮົາ. ຕາບໃດ ແຕ່ວ່າເລື່ອງຢອກຫັ້ນບໍ່ຢອກ ແຕ່ລາວມີແທ້. ຕອນນ້ອງບໍ່ມີເຂົ້າກິນ ຊ່ວງນັ້ນນ້ອງບໍ່ສະບາຍ ລາວໂອນເງິນມາໃຫ້ ລາວໂອນເງິນມາໃຫ້ 500 ບາດ 500 ບາດກໍຖືກ 3 ແສນປາຍ ກໍບໍ່ປະໝາດແບບຄຸນທາງພໍ່ຜູ້ໃຫຍ່ເພິ່ນ ກໍຂໍຄວາມໝາຍ ກໍຂໍໃຫ້ລາວມີສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ໂດຍ. ແລະກ່ອນນ້ອງຊິມາຫາອ້າຍນີ້ ນ້ອງໄປຫາຜູ້ໃດກ່ອນ? ກໍໄປຫາໄອ້ນົງ. ໄປຫາບ່າວນົງບໍ່? ໂດຍ. ພໍດີບ່າວນົງກໍເລີຍວ່າຕົວເອງຫັ້ນຄາວຽກ. ເພິ່ນຄາວຽກ ເພິ່ນເຮັດຫຍັງຢູ່ເຮືອນ? ເພິ່ນຍັງກິນເຂົ້າ. ເພິ່ນກິນເຂົ້າ. ໂດຍ. ນ້ອງກໍເລີຍຍ່າງມາຫາອ້າຍຢູ່ນີ້. ໂດຍ. ປາດໂທ້ ສະແດງວ່າເງິນນີ້ຍັງບໍ່ທັນໄດ້. ໂດຍ. ເລີຍຖ້າສະມາຄ່ຳແລ້ວ ແນວລາວວ່າໃຫ້ ບາດເຮົາຊິເມືອກໍຢ້ານວ່າມັນເສຍເວລາ ມັນໄກເດ້ ເຮົາກໍຖ້າ. ຖ້າວ່າຍິນຄຳຕອບລາວວ່າ ເອີ ບໍ່ໄດ້ໂອນ ເຮົາກໍຊິຮູ້ ເຮົາກໍຖ້າ. ອັນນີ້ລາວ ເຮົາໂທລາວກໍບໍ່ທັນຮັບນະ. ແລ້ວກໍຈຸດປະສົງຫຼັກໆທີ່ມາຫາອ້າຍຄື ຈຸດປະສົງຢາກຂໍຢານຳອ້າຍ. ຢາກຂໍຢາ? ໂດຍ ນ້ອງບໍ່ສະບາຍ. ເຊີໆ ຂໍຢາບໍ່ສະບາຍ ແຕ່ວ່າຍ່າງມາໄດ້ແຕ່ພຸ້ນມາພີ້. ແຕ່ນ້ອງໄອ ໄອເຈັບຄໍ. ໄອ? ໂດຍ ໄອແລ້ວເຈັບຄໍ. ເນາະ ຕອນນີ້ບ່າວເຈັບມາແລ້ວພີ່ນ້ອງ. ສະບາຍດີເດີບ່າວເຈັບເດີ. ເຈັບ ສະບາຍດີ. ຂຶ້ນມາ ຂຶ້ນມາ. ເປັນຈັ່ງໃດ ມາຈັ່ງໃດນ້ອງນະ? ມາຫຼິ້ນ ຄິດຮອດພວກອ້າຍກໍເລີຍມາຫຼິ້ນ. ເອົ້າ ນ້ອງຊິກວດຢາ. ຫຶ? ບໍ່ສະບາຍບໍ່? ໂດຍ ນ້ອງບໍ່ສະບາຍ ໄອ ແບບກາງເວັນກໍພໍໄດ້ຢູ່ໄດ້ ກາງຄືນໄອບໍ່ໄດ້ນອນ. ນັ່ງ ນັ່ງເລີຍ ແບບນັ່ງແບບນີ້ເລີຍ. ໂດຍ ດີໃຈທີ່ເຫັນອ້າຍ ດົນແລ້ວບໍ່ເຄີຍເຫັນ. ນ້ອງບອງຄືຮອດ. ໂດຍ. ຍ່າງມາ. ມານັ່ງສາດບ່າວເຈັບ. ໄດ້ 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 ໄດ້. ມານັ່ງສາດ. ເຂົາດັງແລ້ວນະ ໄດ້ເລີຍ. ພໍດີນ້ອງເພິ່ນມາ ພີ່ນ້ອງເອີຍ ນ້ອງເພິ່ນມາ ແລ້ວກໍພໍດີນ້ອງຊິຂອບກັບບາດນີ້ ພໍດີບ່າວຕູນກໍວ່າບໍ່ມີລົດເດ້ຊິໄປສົ່ງ ຫຼືວ່າມີນ້ຳມັນລົດ ນ້ອງເພິ່ນວ່າຊິຍ່າງເອົາ ແລ້ວກໍຕັດສິນໃຈຍ່າງມາແຕ່ບ້ານ 10 ກວ່າກິໂລ ເພື່ອມາຂໍຢາ ຢາດີໄອ ແມ່ນບໍ່? ເຈົ້າ ເພື່ອມາຂໍຢາ ຢາດີໄອນີ້ ຕັດສິນໃຈຍ່າງມາແຕ່ບ້ານ ຄືບໍ່ໄປໂຮງໝໍໃກ້ໆ? ນ້ອງບໍ່ມີເງິນ. ບໍ່ມີຕິດໂຕເລີຍ. ໃຊ່ວ່າໂອນມາ 5 ແສນ. ເຂົາໂອນ ເຂົາໂອນດົນແລ້ວ. ນ້ອງກໍຊື້ຢາແລ້ວ ມັນບໍ່ໄຄແນ່ເນາະ ໄປຊື້ຢາຢູ່ໂຮງໝໍບໍ່ໄຄແນ່. ຢາມັນກໍແພງ ແຜ່ນໜຶ່ງກໍ 30 40 ພັນ ນ້ອງກໍຊື້ເຂົ້າແນ່ມາກິນ ບໍ່ມີເຂົ້າກິນ ເຂົ້າກິນໝົດ. ແລ້ວນີ້ນ້ອງຊິເມືອຈັ່ງໃດຈັກໜ່ອຍນີ້? ນ້ອງຊິເມືອເອົາ ຖ້າວ່ານ້ອງທັນລົດເຂົາ ແບບລົດຜູ້ໃດກໍນ້ອງຊິຂໍຂີ່ນຳ ຄັນວ່າມີຜູ້ໃຈດີຢາກໃຫ້ເຮົາຂຶ້ນ ເຮົາກໍຂຶ້ນ ຄັນວ່າໝູ່ບໍ່ຈອດ ເຮົາກໍຍ່າງຕໍ່. ແມ່ນ ແຕ່ວ່າເຈີຄົນດີກໍດີໄປ ເຈີຄົນບໍ່ດີເດ້. ກໍບໍ່ເປັນຫຍັງຊັ້ນ ເມືອນຳພວກອ້າຍກໍໄດ້ ພໍດີລົດບ່າວເຈັບມາແຫຼະ. ນ້ອງເມົາລົດ. ບໍ່ເມົາ ລົດອ້າຍເຈັບ. ເມົາ. ບໍ່ໄດ້ເມົາ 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 ດຽວພວກອ້າຍໄປສົ່ງກໍໄດ້. ບໍ່ ພໍດີພວກອ້າຍໄປທາງນັ້ນເລີຍ. ເກງໃຈພວກອ້າຍ ຢ່າແລ້ວ. ເກງໃຈຫຼືເມົາ ເວົ້າດີໆ. ກະເກງໃຈແນ່ ກະເມົາລົດແນ່ ຢ້ານພວກອ້າຍ. ລະຫວ່າງເກງໃຈກັບເມື່ອຍນີ້ ຊິເອົາໂຕໃດ? ເອົາເມື່ອຍຊະ ຄືໃຫ້ຄິດວ່າ ເອີ ເຮົາມາຫາອ້າຍກໍຍັງຮອດ ເຮົາກັບກໍຮອດ. ອໍ ຂະໜາດເກງໃຈຍັງມາຮອດເຮືອນບ່າວຕູນນີ້. ແຕ່ວ່າເຮົາມາກໍຍ້ອນວ່າເຮົາຄິດຮອດ ເຮົາຄິດໜຶ່ງແຕ່ວ່າຄວາມດີຂອງພວກບ່າວຕູນທີ່ເຮັດມາ. ຢ່າເດີ ຢ່າໄຫ້ເດີ ຄັນໄຫ້ແລ້ວອ້າຍປິດຄລິບເດີ. ແບບວ່າ ຕົ້ນຊິໄຫ້ແລ້ວ. ຢ່າ ຢ່າ ຢ່າ. ຄັນເວົ້າເລື່ອງນັ້ນໄຫ້ເລີຍ. ໂອເຄ ເອົາ ບາດນີ້ກໍຊິເອົາຢາໃຫ້. ບ່າວເຈັບມາຈັບນຳກ່ອງບໍ່ນະ ຊິເອົາຢາໃຫ້ນ້ອງເພິ່ນ. ໄຫ້ລະ. ຢ່າໄຫ້ເດີ ຢ່າໄຫ້ເດີ. ພໍດີເລີຍ ບ່າວຕູນໄດ້ມີຢາຂອງແມ່ເພິ່ນໄດ້ຝາກມາໃຫ້ພີ່ນ້ອງຊ່ວງໜຶ່ງ ເພິ່ນຝາກມາໃຫ້ ອັນນີ້ຂອງບ່າວຕູນ ແລ້ວກໍມີຂອງນ້ອງບອງຕ່າງຫາກ ແຕ່ບໍ່ຮູ້ນ້ອງບອງນີ້ເພິ່ນປະຢູ່ໃສ ຢູ່ບ້ານບໍ່ ຫຼືວ່າຢູ່ນີ້ ໄດ້ຖືມາບໍ່? ປະໃຫ້ແມ່ເອື້ອຍ. ຢາດີໄອເນາະ. ຢາດີໄອ. ອັນນີ້ນີ້ ທັງເວລາໄຂ້ ທັງເວລາໄອ. ເວລາເຈັບ. ອັນນີ້ນີ້ໄຂ້ ໜາວໆ ຮ້ອນໆ ຄືຊິເປັນໄອ ເປັນຫວັດ ເປັນໄອ ເປັນໄຂ້ ນີ້. ອັນນີ້ນີ້ເປັນຫວັດເດີ. ຕົວຢ່າງວ່ານ້ອງພະຍາຍາມເປັນ ເອີຍ ຊິເວົ້າຫຍອກນ້ອງເພິ່ນ. ຕົວຢ່າງວ່ານ້ອງເປັນຫວັດ ນ້ອງກໍກິນອັນນີ້. ບໍ່ ເລີ່ມໄອແລ້ວບໍ່ນີ້? ເລີ່ມໄອແລ້ວບໍ່? ກິນຢາເລີຍບໍ່? ເອົາ ນ້ຳອາເຈັບ. ໄດ້ເຈັບບໍ່ເປັນຫຍັງ. ນີ້ຢາດີໄອ ກິນເລີຍ. ຢາດີໄອກິນເລີຍ. ເອົາ ບອກເລີຍເຊົ້າ ແລງ ຫຼັງອາຫານ ກ່ອນອາຫານ. ຫຼັງອາຫານ ບໍ່ແມ່ນ ໂຕນີ້ນີ້ ກິນຍາມໃດກໍໄດ້ ຂໍແຕ່ເປັນຕອນໃດ ຕົວຢ່າງແບບຮູ້ສຶກວ່າເປັນໄອ ເປັນໄຂ້ ກິນເລີຍ. ບໍ່ໄດ້ວ່າຫຼັງອາຫານ ກ່ອນອາຫານ ເມັດດຽວພໍ. ອັນນີ້ເມັດໜຶ່ງບໍ່? ເມັດດຽວພໍເດີ ບໍ່ຕ້ອງກິນຫຼາຍເດີ. ໂຕນີ້ບໍ່ໄດ້ໄຂ້ ມີແຕ່ໄອຊື່ໆ ບໍ່ກິນ. ບໍ່ໄດ້ເປັນໄຂ້ບໍ່? ນ້ອງຊິຮູ້ບໍ່ວ່າມື້ນີ້ບໍ່ໄຂ້ ແຕ່ວ່າມື້ອື່ນໄຂ້? ມັນເລີຍຕອນນີ້ອັນແບບບໍ່ໄດ້ໄຂ້ ມີແຕ່ໄອ. ບໍ່ກິນ ປະໄວ້ ປະໄວ້ຢູ່ເຮືອນ. ຕັນດັງບໍ່? ຄິດວ່າຕັນດັງ. ເອົາກິນເລີຍ. ໂອເຄ ເອົາ ບາດນີ້ ມ້ຽນເດີ ນີ້ມ້ຽນ ມ້ຽນ ມ້ຽນ ໄວ້ກິນຢູ່ເຮືອນເດີ ນີ້ເດີ. ດຽວນີ້ອ້າຍຊິມ້ຽນເອງກໍໄດ້ ຊິຖິ້ມ. ມີບໍ່ທຸກເນາະ. ນ້ຳບຳລຸງທຸກຢ່າງໜ້ອຍໆ ມີບໍ່? ຕັດດັກເປວຈາວຫາຍເກຣວ. ເອົາໃສ່ຖົງເດີ. ຄັນເປັນຍາມໃດແລ້ວກໍກິນ ປຶດໆ ຍິນບໍ່? ຊິເມືອບໍ່ນຳພວກອ້າຍນີ້ ຊິໄປສົ່ງນີ້? ໄດ້ແລ້ວ. ຢ່າເຮັດຈັ່ງຊັ້ນ ພວກອ້າຍຮູ້ສຶກຜິດເດ້ ຄັນນ້ອງບໍ່ເມືອນຳພວກອ້າຍ. ມາແລ້ວກະພວກອ້າຍໄປສົ່ງນີ້ ບໍ່ຍອມເມືອນຳພວກອ້າຍ ຫຼືວ່ານ້ອງມີແຜນຊິໄປທາງອື່ນຕໍ່ ກະຊິເມືອບ້ານເລີຍບໍ່? ມັນຢາຄືວ່າຍັງເວົ້າວ່າຊິໄປບ້ານນອກ. ບຸນບ້ານເດ້. ບຸນບ້ານເດ້ ບຸນບ້ານອາຫັງ. ນ້ອງອຳພອນຊວນຢູ່ມື້ອື່ນມາບ້ານເດີ. ໄປມື້ອື່ນ ເພາະວ່າມື້ນີ້ບໍ່ມີຫຍັງ ຂ້ອຍ ເພິ່ນແຊັດຢູ່ຫາຂ້ອຍ ເພິ່ນວ່າມື້ນີ້ບໍ່ມີຫຍັງ ເພິ່ນວ່າມື້ອື່ນມາເດີ. ແມ່ນບໍ່? ມື້ນີ້ບໍ່ມີຫຍັງ ມື້ອື່ນ. ແມ່ນ. ມື້ນີ້ພອນມີຢູ່ງານ ພອນສິລະປະ. ໃຫ້ແລ້ວ. ເປັນຈັ່ງໃດໄປງານດອກງານດອງ? ບໍ່ໄດ້ນອນເບິດຄືນ. ເປັນຫຍັງຄືວ່າບໍ່ໄດ້ນອນ? ບໍ່ມີໝ່ອງນອນບໍ່? ບໍ່ ງານເຮົາຫັ້ນນະ ເຈົ້າເຂົ້າໃຈຢູ່ງານບ້ານເຮົາ. ແບບວ່າເຮັດກະລອກກະເລີຍນີ້ບໍ່? ແມ່ນ. ອໍ ອັນນີ້ກໍຍັງບໍ່ທັນນອນ ໄປຕໍ່ເລີຍ. ໄດ້ຢູ່ບໍ່? ໄດ້ຢູ່. ໄຫວບໍ່? ກໍບໍ່ໄຫວ ຖາມວ່າໄຫວບໍ່? ບໍ່ໄຫວ ແຕ່ວ່າເຮົາໄດ້ນັດແລ້ວເດ້. ຄັນບໍ່ສະບາຍແລ້ວບອກເດີ ບ່າວຕູນມີຢາຫຼາຍຢູ່. ເດີ ສົມພໍ ນ້ອງນາງມານີ້. ອັນນີ້ກໍເອົາໄວ້ ຖ້ານ້ອງນຸ່ງຄົນໃດບໍ່ສະບາຍ ເຮົາກໍເອົາໄປໃຫ້ຢູ່ເຮືອນຢູ່ຊານ ກໍຄືຂອງແມ່ເພິ່ນລະ. ຮູ້ໄດ້ວ່າບ່າວຕູນມີຢາ? ເຫັນບ່າວຕູນອັດຄລິບເດ້ກັບນ້ອງບອງ ຕອນບອງຖ່າຍວ່າຢາແມ່ຕູນມາໃຫ້ ເລີຍມາຂໍ. ຄືບໍ່ໂທບອກ? ມາຫຍັງຍ່າງມາ ໂທບອກວ່າ ອ້າຍຈຳກັດ ໂທບໍ່ໄດ້. ແມ່ນບໍ່? ແມ່ນ ອ້າຍຈຳກັດເລີຍ. ບໍ່ນະ ເວົ້າກັນໃນຕຽງນີ້ ຢູ່ໃນຕຽງຮ້າຍເດີ ວ່າແບບນີ້ເດີ. ອ້າຍຈຳກັດແທ້ ອ້າຍບໍ່ຕົວະ ໂທມັນບໍ່ໄດ້. ແລ້ວບໍ່ເຈັບເດ້ ຄືບໍ່ໂທຫາບໍ່ເຈັບ? ບໍ່ເຈັບ ບໍ່ເຈັບກໍບອກນ້ອງ ອ້າຍຈຳກັດແທ້ ບໍ່ຕົວະ. ບ່າວນົງເດ້? ບ່າວນົງບໍ່ມີເຟສ ບ່າວນົງ ບ່າວນົງກໍບອກຂ້ອຍ. ຢ່າເວົ້າໂລໆເລໆ ນ້ອງບອງເດ້? ນ້ອງບອງກໍບໍ່ມີ ນ້ອງບອງກໍຈຳກັດ. ໂອ້ຍ ບໍ່ໄດ້ຈຳກັດ ເບິ່ງ ລອງແຊັດ ເວົ້າເສຍຫາຍໝົດເລີຍ ບໍ່ໄດ້ຈຳກັດເດີນີ້ ຕ້ອງເທຊາ. ເບິ່ງ ຂ້ອຍບໍ່ຕົວະເລີຍ. ແມ່ນອີ່ຫຼີ. ຄືບໍ່ໂທຫາບໍ່ໂກ້? ບໍ່ໂກ້ກໍຈຳກັດຂ້ອຍໝົດ. ເຟສນີ້ ໄອ້ຕຽງເດ້? ເອີ. ເຟສນີ້ ຄືບໍ່ໂທຫາໄອ້ຕຽງ? ບໍ່ມີຂ້ອຍ. ບໍ່ ຄືບໍ່ໂທຫາໄອ້ຕຽງ? ໄອ້ຕຽງກໍບໍ່ມີ. ເປັນຫຍັງແຫຼະ? ຂ້ອຍບໍ່ຮູ້. ອຳພອນເດ້? ນ້ອງອຳພອນບໍ່ໄດ້ຮັບແອັດ. ຄົບສຸດເລີຍເນາະ. ສາຍຝົນ ແຕ່ບ່າວສາຍຝົນເດ້ ບ່າວສາຍຝົນກໍຈຳກັດເນາະ. ວ້າວ ໂລເດເລ ນ້ອງກະເດີຍເດ້ ນ້ອງກະເດີຍບໍ່ມີເພັດ ນ້ອງກະເດີຍ ນ້ອງສາລີ ບໍ່ມີ ນ້ອງສາລາເພັດ ມີ ຄືບໍ່ໂທຫາຊະ? ຂ້ອຍກໍບໍ່ຮູ້ດອກວ່າຊິມີຢານຳເພິ່ນ. ກໍໂທຫາລາວ ແລ້ວກໍບອກ ລາວບອກພວກອ້າຍວ່ານ້ອງຕ້ອງການຢາຊີ້ ບອກບ່າວຝົນກໍໄດ້ ໃຫ້ບ່າວຝົນມີລົດໃຫຍ່ໄປຄາວດຽວໄປບ້ານນ້ອງ. ຂອບໃຈເດີອ້າຍທີ່ເບິ່ງເນາະ ທີ່ບໍ່ປະບໍ່ຖິ້ມ ຂໍໃຫ້ອ້າຍມຸ່ງມາດປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຜົນສຳເລັດໃນໜ້າທີ່ການງານໄປໃຫ້ລາບລື່ນ ໃຫ້ໄດ້ລົດວີໂກ້ຄືໝູ່ເດີ ອ້າຍຕູນທີ່ເບິ່ງເນາະ. ໂດຍ ເຖິງວ່ານ້ອງຊິເປັນຄົນແບບນີ້ ອ້າຍກໍບໍ່ຖິ້ມ ນ້ອງກໍຂໍຂອບມຸກຂອບໃຈຫຼາຍໆ ສາທຸ. ສາທຸ. ໂອ້ຍ ຂໍວີໂກ້ເພິ່ນ ໂອ້ເທີ ຂໍຫຼາຍແທ້ ເທວະດາຊິໃຫ້ໄດ້ ບໍ່ໃຫ້ ບໍ່ໃຫ້ ຄະລຳ ຄະລຳ ໃຫ້ອັນນັ້ນ ນະ ນະ ຄະລຳ ບໍ່ ຄະລຳເດີ ຢູ່ເຮືອນອ້າຍບໍ່ຕ້ອງໃຫ້ເດີ ຄະລຳ. ແມ່ນ ຄະລຳ ຄະລຳ ແຕ່ວ່າບໍ່ໃຫ້ນ້ອງນະ ໃຫ້ບໍ່ມີນ້ຳຕາ. ອ້າຍໃຫ້ຊື້ເລີຍ ຢ່າຍົກແຮງເຈົ້າໃຫ້ຄະລຳເດີ ຄະລຳເດີ ຢ່າໃຫ້ເດີ. ໂອເຄ ແຕ່ຈັ່ງຊັ້ນແລ້ວໄປ ດຽວອ້າຍໄປສົ່ງ ນີ້ພວກອ້າຍສອງຄົນໄປທາງນັ້ນແຫຼະ ຊິໄປສົ່ງ. ໄອ້ຕົ້ນເຈົ້າບໍ່ຮອດເມືອບ້ານຈັ່ງໃດ ເພິ່ນໄປສົ່ງ. ກະຊິໄປແຕ່ສອງຄົນເຮົາແຫຼະມື້ນີ້ ນ້ອງບອງ ໄປນຳໄດ້ບໍ່? ຮະ? ບໍ່ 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 ໂອເຄ ພີ່ນ້ອງເນາະ ກໍຊິໄດ້ເດີນທາງ ພີ່ນ້ອງ ຊິໄດ້ໄປສົ່ງນ້ອງນະພຸ້ນແຫຼະ ເມືອບ້ານພຸ້ນ. ເພິ່ນຍ່າງມາກໍຈະໄດ້ຕິດລົດນຳຈຸເຮົາສອງຄົນເລີຍ. ໄປ ບ່າວເຈັບ ປັດໄຈວ່າໃຫ້ບ່າວເຈັບໄປ ໄປກ່ອນເດີ ໄປສົ່ງນ້ອງນະກ່ອນ. ໂດຍ ເດີນທາງປອດໄພເດີ. ໂດຍ ຊິກິນຫຍັງມື້ແລງນີ້ ຊື້ມາຕອນອາຫານແລງ? ຊື້ຫຍັງກໍກິນໄດ້ ຊື້ຫຍັງກໍກິນໄດ້. ໂອເຄ ແລ້ວຢ່າສູ່ວ່າກັນເດີ. ໄປກ່ອນເດີ. ໂດຍ ໄປພີ່ນ້ອງເອີຍ ໄປຂຶ້ນລົດນ້ອງນະ. ເຕັມກະສອບເລີຍ. ໂອເຄ ໄປ ເດີນທາງ ເດີນທາງ. ໃຄໄດ້ບໍ່? ເຂົ້າມາເລີຍ. ມາ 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 ມາ. ເພິ່ນໄປສົ່ງສາວນະພີ່ນ້ອງເອີຍ. ອັດ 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 ອັດແຮງແລ້ວບໍ່? ເປັນຈັ່ງໃດຕອນນີ້ ຮ້ອນບໍ່? ຮ້ອນ. ໃຫ້ໄປສົ່ງຮອດໃສນີ້? ແລ້ວແຕ່ພວກອ້າຍ. ຮອດເຮືອນເລີຍ? ບໍ່ ຢ້ານລົດອັນນີ້ເຂົ້າບ້ານນ້ອງບໍ່ໄດ້ ກໍວ່າ. ບໍ່ເປັນຫຍັງ ຮອດປ້ອມກໍໄດ້. ຮອດປ້ອມ. ໂດຍ. ໄປພີ່ນ້ອງ ເດີນທາງພີ່ນ້ອງເອີຍ. ເດີນທາງໄປສົ່ງສາວນະເລີຍ ຕ່າງວ່າໄປສົ່ງເລີຍ ເພາະວ່າທາງບ່າວເຈັບກັບບ່າວຕູນກະ ເພາະວ່າບ່າວເຈັບບ່າວຕູນກໍໄດ້ເດີນທາງໄປທາງນັ້ນຢູ່ແລ້ວ ມັນຖືກທາງບ້ານນ້ອງເພິ່ນ ພີ່ນ້ອງ ຈະໄດ້ພໍດີໄປສົ່ງທາງນ້ອງນະ ໄປສົ່ງນ້ອງເພິ່ນກ່ອນຢູ່ປ້ອມ ແລ້ວກໍກັບມາເອົາອັນນັ້ນບໍ່ ຫຼືວ່າແນວໃດ? ຫຼືວ່າສັ່ງຊື້ວົງກົບກັບບານປະຕູກ່ອນ? ແລ້ວແຕ່ ແລ້ວກໍຈຶ່ງໄປເລີຍ ຈຶ່ງບໍ່ໄປກັບໄປກັບມາ. ໂທ້ ໂທ້ ເດັກນ້ອຍນັກຮຽນ ນັກຮຽນພີ່ນ້ອງເນາະ. ຄືເກົ່າພີ່ນ້ອງເອີຍ ທາງນ້ອງບອງເພິ່ນເດີນທາງ ເດີນທາງນຳບໍ່ໄດ້ພີ່ນ້ອງ ໃຫ້ນ້ອງເພິ່ນພັກຜ່ອນພີ່ນ້ອງເອີຍ. ຈິງບ່າວຕູນກະ ຖ້າແມ່ນປະເພດແບບວ່າໄປເລາະຖ່າຍຄລິບແບບທຳມະດາທົ່ວໄປ ແນ່ນອນກໍຢາກໄປ ແຕ່ນີ້ປະເພດແບບໂຍນັ້ນໂຍນີ້ ໄປເດີນທາງ ໄປເຈີກັນພຸ້ນພີ່ນ້ອງ ເບິ່ງກັນວ່າໃນລະຫວ່າງການເດີນທາງນີ້ ມີຫຍັງທີ່ໜ້າສົນໃຈ ບ່າວຕູນກໍຊິອັບເດດໃຫ້ເບິ່ງພີ່ນ້ອງເນາະ. ໄປ ໄປ ເມົາລົດບໍ່? ເມົາແລ້ວບໍ່ນີ້? ເອົາອັນນັ້ນລົງ ຈະແວ່ນໃຫ້ເພິ່ນ. ຄັນເມົາແລ້ວບອກເດີ ຄັນຊິຫາກບອກ ດຽວອ້າຍຈອດ. ອາກາດນີ້ຄ່ອນຂ້າງວ່າແດດ ແລ້ວກະມີຄວັນ ມີຄວັນ ເພາະວ່າຍາມນີ້ເປັນຍາມເພິ່ນຈູດໄຮ່ ພີ່ນ້ອງເອີຍ ມັນບໍ່ຢາກກັນອັນນັ້ນປານໃດ. ແລ້ວກະມື້ວານນີ້ ບ່າວເຈັບກັບບ່າວຕູນກະ ເອົາ ເປັນຫຍັງ? ຈອດກ່ອນ. ຮະ? ຈອດກ່ອນບໍ່? ຈອດ ຈອດ ຈອດ. ໂອ້ ເພິ່ນເມົາ. ຈອດ ຈອດ ຈອດ. ເປີດ ເປີດ ລັອກ ເບິ່ງ ລັອກ. ເຈົ້າລັອກ ຕົວນີ້ລັອກເລີຍ. ໂອ້ໂຫ ໄຫວບໍ່? ໂອເຄ ພີ່ນ້ອງເອີຍ ພໍດີບ່າວຕູນລັດທາງນ້ອງຊາຍເພິ່ນ. ມານີ້ ມານີ້ ມານີ້ກ່ອນນ້ອງ ມານີ້. ຊິໄປທ່າແຕງເລີຍເນາະ. ຄັນຊັ້ນນີ້ອ້າຍຫານແດ່ ຝາກນ້ອງເພິ່ນຂີ່ນຳນ້ອງໄດ້ບໍ່? ເພາະວ່ານ້ອງເພິ່ນເມົາລົດນຳພວກອ້າຍຫັ້ນ ໃຫ້ເພິ່ນຂີ່ນຳນ້ອງ ໄປຮອດທ່າແຕງເນາະ. ໂອເຄ ໄປສົ່ງນ້ອງຮອດທ່າແຕງເດີ. ໂອເຄ ພີ່ນ້ອງ ດຽວພວກອ້າຍຂີ່ນຳກົ້ນກໍໄດ້. ໂອເຄ ດຽວຖ້າຢູ່ນີ້ກ່ອນ. ມາ ນ້ອງນະ ໄປຂີ່ລົດຈັກກັນ ໄປ. ໂອ້ໂຈ້ ເບິດສະພາບເລີຍ ນ້ອງນະເຮັດ. ຂີ່ນຳນ້ອງເພິ່ນເດີ ເພິ່ນຊິໄປທ່າແຕງ. ເພິ່ນຊິລົງທ່າແຕງບໍ່? ແປັບໜຶ່ງກ່ອນເດີ. ແປັບໜຶ່ງ ແປັບໜຶ່ງກ່ອນ. ໂອເຄ ມີແຕ່ວ່າຫານ້ອງໄປສົ່ງຮອດໃສກໍໄດ້ເດີ ຮອດທ່າແຕງກໍໃຫ້ເພິ່ນລົງຢູ່ຫັ້ນເດີ. ເອົາ ຕື່ມນ້ຳມັນເດີ ເດີ ໄປສົ່ງຢູ່ພຸ້ນ ໄປ. ດຽວພວກອ້າຍນຳກົ້ນເລີຍກໍໄດ້. ໄປ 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 ໄປ. ບ່າວເຈັບຊິເດີນທາງ. ບໍ່ແມ່ນວ່າແກ້ງນ້ອງໃດ ນ້ອງເພິ່ນຕັ້ງຂີ່ບໍ່ໄດ້ອີ່ຫຼີ ຄິດວ່ານ້ອງເພິ່ນຕົວະເນາະ. ນ້ອງເພິ່ນເມົາລົດອີ່ຫຼີ ພີ່ນ້ອງເອີຍ. ພໍດີເຫັນນ້ອງຊາຍຄົນບ້ານໂກງ ພີ່ນ້ອງ ຮູ້ຈັກກັນຢູ່ ຄຸ້ນໜ້າຄຸ້ນຕາກັນຢູ່ ຫາເພິ່ນໄປສົ່ງ. ເພາະວ່າພໍດີເພິ່ນວ່າເພິ່ນຊິອອກເມືອທ່າແຕງເລີຍ ພໍດີໃຫ້ຕິດລົດນຳເພິ່ນເລີຍ ນຳກົ້ນເລີຍກໍໄດ້. ພຸ້ນ ພີ່ນ້ອງເອີຍ. ນີ້ພີ່ນ້ອງເນາະ ສາວນາເພິ່ນ ຫຼືວ່ານ້ອງນາ ບໍ່ໄດ້ຍິນປານໃດ. ຕອນນີ້ກະສາວນາຂີ່ລົດນຳນ້ອງຊາຍເພິ່ນພຸ້ນລະ ທາງບ່າວເຈັບກັບບ່າວຕູນກໍນຳກົ້ນໄປ. ໂອ້ ພີ່ນ້ອງເອີຍ ໄວ້ເລີຍ ຢູ່ທ່າແຕງ ລວມໃສ່ກັບບ່າວໂກ ພີ່ນ້ອງເອີຍ. ຈອດ ຈອດ ຄືວ່າລອງໄປເບິ່ງທາງກະເປື ຢ້ານວ່າມີນ້ຳມັນແຖວກະເປື. ໂອເຄ ຂອບໃຈເດີນ້ອງຊາຍເດີ ຂອບໃຈ ຂອບໃຈ ຂອບໃຈເພິ່ນແມ່ ຂອບໃຈເດີ ຍັງຊິຂຶ້ນບໍ່ລົດນີ້? ຊິຍ່າງເມືອເລີຍ. ໂອເຄ ກະຊັ້ນກະຊິສົ່ງຮອດນີ້ແລ້ວເດີ ຍິນບໍ່? ໂດຍ. ຖ້າມີຫຍັງກະໄປຖາມເບິ່ງພະນັກງານຂາຍໂທລະສັບນີ້ກະໄດ້. ໂອເຄ ຈັ່ງຊັ້ນເດີ ດຽວອ້າຍໄປກ່ອນເດີ. ນ້ອງກະເມືອເຮືອນເມືອຊານ ຖ້າ ຄືຖ້າແມ່ນອີ່ຫຼີ ຄືຈັ່ງນ້ອງວ່າມີເງິນ ເພິ່ນຢາກໃຫ້ຊື້ລົດຖີບ ຖ້າຄັນນ້ອງເລືອກບໍ່ໄດ້ ນ້ອງກໍໂທຫາພວກອ້າຍກໍໄດ້ ໃຫ້ພວກອ້າຍນີ້ໄປເລືອກໃຫ້ກໍໄດ້ ໂດຍ ເຫັນບໍ່? ໂອເຄ ຊັ້ນລະ ໄປກ່ອນ ໂດຍ ໄປ ໂອເຄ ພີ່ນ້ອງເອີຍ ກະປະມານນີ້ ທາງນ້ອງນະເພິ່ນໄປພຸ້ນແຫຼະ ຮອດເຮືອນບ່າວຕູນ ເພິ່ນວ່າຈະມາຫຼິ້ນກັບນ້ອງບອງ ແຕ່ວ່າວຽກແທ້ໆ ວຽກຫຼັກໆຂອງເພິ່ນກໍຄືໜຶ່ງ ເພາະວ່າມີຜູ້ໃຫຍ່ ເພິ່ນວ່າມີຜູ້ໃຫຍ່ຊິຊື້ລົດຖີບໃຫ້ ຢາກໃຫ້ບ່າວຕູນໄປເບິ່ງໃຫ້ ລົດຖີບແບບໃດ ແລ້ວກະຢາກໄດ້ຢາ ເພິ່ນວ່າບໍ່ສະບາຍ ພີ່ນ້ອງ ຊ່ວງນີ້ ແລ້ວກະຕອນເພິ່ນໄປພຸ້ນແລ້ວເພິ່ນຍ່າງເອົາ ບັດມາແລ້ວກະພໍດີຕິດລົດນຳທີມງານເຮົາເລີຍ ນ້ອງເພິ່ນເມົາລົດຊ້ຳ ພີ່ນ້ອງ ເມົາລົດຮາກແຕກຮາກແຕນຢູ່ຫັ້ນ ແລ້ວກະບ່າວຕູນໄດ້ເຫັນນ້ອງຊາຍເພິ່ນຈອດ ໂບກລົດນ້ອງຊາຍເພິ່ນ ໃຫ້ນ້ອງຊາຍເພິ່ນ ໃຫ້ນ້ອງນະຕິດລົດນຳແດ່ວ່າຊັ້ນ ນ້ອງເພິ່ນກໍໃຈດີ ພີ່ນ້ອງ ມີນ້ຳໃຈ ນ້ອງເພິ່ນກໍບໍ່ໄດ້ວ່າຫຍັງ ພໍດີມາສົ່ງ ບ່າວຕູນກໍເອົາເງິນໃຫ້ 20,000 ກີບ ເງິນບ່າວເຈັບ ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ກ່ອນໝົດກໍຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ ຈັ່ງໃດກໍຂໍໃຫ້ພໍ່ແມ່ນ້ອງ ຈົ່ງມີສຸຂະພາບແຂງແຮງເດີ ລ່ຳລວຍເບິດສູ່ຜູ້ສູ່ຄົນ ໄປເຈີກັນຄລິບຕໍ່ໄປ ພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍ.